າກໍກາບສະບາຍດີຕອນເຊົ້າເນາະ. ມື້ນີ້ຂ້ອຍກໍຊິມາປູກຜັກເນາະມື້ນີ້. ນີ້ ຊິມາປູກຜັກບົ່ວ ແລ້ວກໍຜັກທຽມ. ນີ້ຄືພວນດິນໄວ້ຮຽບຮ້ອຍ. ອັນຜັກບົ່ວນັ້ນຂ້ອຍກໍມາຂຸດໄວ້ຫຼາຍມື້ເນາະ ແຕ່ວ່າບໍ່ໄດ້ຖ່າຍຄລິບໄວ້. ແຕ່ວ່າມາຖ່າຍເອົາມື້ນີ້ມື້ດຽວເລີຍ ມື້ຊິປູກ. ນີ້ກໍເຮົາກໍຊິປູກຫຼາຍຢ່າງຢູ່ດອກເນາະ. ໂຕນີ້ກໍຊິປູກໝາກແຕງ ນີ້ເອົາເຟືອງມາເຜົາ. ໂຕນີ້ຄືຊິປູກໝາກແຕງ ໂຕນີ້ຂຸດໄວ້ເປັນຄູເປັນຄູຮຽບຮ້ອຍ. ໂຕນັ້ນຄືຊິປູກຜັກ ປູກໝາກຖົ່ວ ໝາກເຂືອ ຊິປູກຫຼາຍຢ່າງເຕີບຢູ່ດອກ ແຕ່ຕອນນີ້ກຳລັງເລີ່ມເຮັດ. ມື້ນີ້ຊິມາປູກຜັກບົ່ວກ່ອນມື້ນີ້. ຜັກທຽມກໍກຳລັງອົບໄວ້. ນີ້ຄືຜັກບົ່ວ ກຳລັງອອກໜໍ່. ມາ ນີ້ຈະມາປູກຜັກບົ່ວກ່ອນ. ມາ ສະບາຍດີຕອນເຊົ້າເນາະ. ມື້ນີ້ກໍມາຕໍ່ ມື້ນີ້ຊິປູກຜັກທຽມມື້ນີ້. ຜັກທຽມເຮົາກໍເຮົາບົ່ມໄວ້ ເຮົາໃສ່ນ້ຳຄືນໜຶ່ງ ແລ້ວກໍບົ່ມໄວ້ຄືນໜຶ່ງເນາະ. ເດ້ນີ້ ມັນກໍອອກໜໍ່ຮຽບຮ້ອຍ ອອກໜໍ່ແລ້ວ ເຮົາກໍຊິມາປູກມື້ນີ້. ຫຼາຍເຕີບຢູ່ເດ້ ແຕ່ວ່າຈັກຊິໄດ້ຈັກໜ່ານ. ມາເລີ່ມປູກກັນເລີຍ. ສຳເລັດເປັນທີ່ຮຽບຮ້ອຍສຳລັບການປູກຜັກເຮົາ. ໄດ້ຜັກບົ່ວຫ້າໜ່ານເນາະ ຜັກບົ່ວຫ້າໜ່ານ ແລ້ວກໍຜັກທຽມສີ່ໜ່ານນີ້. ແລ້ວພໍດີແນວຜັກທຽມກໍເຫຼືອໜ້ອຍໜຶ່ງ ດຽວຊິຂຸດຂຸມໜ້ອຍໆ ຂຸດໜ່ານໜ້ອຍໆປູກ. ຖ້າແຕ່ຕອນໃຫຍ່ ບັດນີ້ຖ້າເບິ່ງຕອນໃຫຍ່ ດຽວຊິມາຖ່າຍໃຫ້ເບິ່ງອີກທີໜຶ່ງ. ຕອນນີ້ກໍ ນີ້ກໍໝາກແຕງ ແຕງທັນໄດ້ປູກຄົບເນາະ ຍັງເປັນທັນໄດ້ປູກ. ນີ້ກໍໝາກຖົ່ວ ໝາກຖົ່ວນີ້ກໍເລີ່ມອອກແລ້ວລະ. ດຽວຖ້າຊົມຕອນມັນໃຫຍ່. ມື້ນີ້ກໍຂໍຈົບຄລິບໄວ້ພຽງເທົ່ານີ້ກ່ອນ. ຂອບໃຈທຸກຄົນທີ່ເຂົ້າມາຮັບຊົມເດີ້.